ໂລດ ຜູ້ໃດເປັນຜູ້ໃດນະ. ການເມືອງໄທແຮງງ່າຍ ມອງງ່າຍໆ ຟັງພາສາໄທໄດ້ສະບາຍ ງ່ຽງຫູໄປຟັງ ຮູ້ຈັກໂລດ ຮູ້ຈັກຮອດບາດມັນຍ່າງ ຮູ້ຈັກຮອດບາດມັນຫັນໃຈພຸ້ນ. ມັນຊິຫັນໃຈທາງໃດ? ອ້າປາກບໍ່ທັນເວົ້າກໍຮູ້ແລ້ວ. ເພາະວ່າລຸງນີ້ ເຂົາຮ້ອງວ່າ ລອດຕາຍມາມັນກໍຮູ້ແລ້ວບໍ? ຄົນລອດຕາຍມາມັນບໍ່ໄດ້ຢູ່ລ້າໆເດ້ ມັນຕິດຕາມເບິ່ງ ມັນສັງເກດເດ້. ຄົນທີ່ບໍ່ໄດ້ຮູ້ຈັກຫຍັງມັນນອນ ບໍ່ສົນໃຈຫຍັງມັນນອນ. ຕາຕະລາເມົາແຕ່ນອນແມ່ນບໍ່? ເຫັນເຂົາກໍ ເຂົາຈະເລີນແລ້ວໂລດແລ້ວ ດີແລ້ວໂລດແລ້ວ. ແຕ່ວ່າສັດຕູບໍ່ແມ່ນແນວນັ້ນ. ຈີນພະຍາຍາມແຜນການຈະລົ້ມອາເມລິກາເພື່ອເປັນມະຫາອຳນາດ. ເຂົາບໍ່ຢ້ານຣັດເຊຍແລ້ວ. ໂທດເດີ ຍັງໄອຢູ່ບາດໜຶ່ງ. ເຂົາແຊງໄດ້ເບິດແລ້ວ ຈັ່ງວ່າ ເຂົາໄປເຈາະທາງໃນເກືອບເນົ່າແລ້ວ ເກືອບເລະແລ້ວ. ຄັນວ່າໝາກແຕງໂມ ເຂົາກໍເຈາະທາງໃນຈົນເລະແລ້ວ. ຮູ້ຈັກບໍ່ ມັນເລະແບບໃດຫັ້ນນະ? ມັນເລະເບິດແລ້ວ ເຂົາເຈາະ. ຄັນແມ່ນຕົ້ນໄມ້ກໍເກືອບລົ້ມແລ້ວ ມັນເຈາະຫັ້ນນະ. ພວກຄອມມິວນິດຈີນເຈາະນະເກືອບເລະເບິດແລ້ວ. ເຂົາສົ່ງເອເຢັນຂອງເຂົາໄປວາງແຜນຕັ້ງອົງກອນຕ່າງໆ. ຈີນນີ້ມັນມາແບບນີ້ເດີ. ດຽວຊິເວົ້າໄປແລ້ວຊິລືມບອກວ່າມັນມາແບບໃດ. ສະບາຍດີ ເຈັບໃຈ ເຈັບໃຈເນາະ. ຈຸລໍຢູ່ຝ່າຍໃດ? ຢູ່ຝ່າຍເສດມະນຸດ ເປັນປະຕິກູນເນາະ. ບໍ່ຕ້ອງຕອບຫຍັງຫຼາຍ ເປັນປະຕິກູນ. ດັ່ງນັ້ນ ແຜນການຕໍ່ຕ້ານອາເມລິການີ້ ເປັນແຜນການທີ່ເຂົາວາງມາແນບນຽນ. ຖ້າຈະປະເຊີນກັບອາເມລິກາດ້ານອາວຸດ ສູ້ອາເມລິກາບໍ່ໄດ້. ຕ້ອງຕໍ່ສູ້ແບບວັດທະນະທຳ, ແບບ culture, ແບບ community, ແບບ ideology. ອາເມລິກາມີຄວາມຜ່ອນແຜ່ວບາງຢູ່ບ່ອນວ່າ ideology. ແນວຄິດໃຝ່ຝັນຢາກເປັນສັງຄົມນິຍົມຂອງອາເມລິກາກໍມີຢູ່ບາງຄົນ. ພວກສາສະໜາ, ພວກຫົວອ່ອນໆ, ພວກຕໍ່ຕ້ານ, ເຂົາຮ້ອງວ່າຕໍ່ຕ້ານນັ້ນ ຄົນຮັ່ງຄົນມີນີ້ນະ, ໃນອາເມລິກາກໍມີ. ພວກອິດສາໝູ່ນີ້ນະ, ຈີນມັນມອງເຫັນ ມັນມີຈັກພວກໃນອາເມລິການີ້? ເຊື້ອຊາດນີ້ມັນມີຫຼາຍເຊື້ອຊາດໃນອາເມລິການີ້, ຄວາມຂັດແຍ່ງມີບໍ່? ເລື່ອງການເມືອງກວ້າງໆຫັ້ນບໍ່ມີ, ແຕ່ເລື່ອງເລິກໆແລ້ວມັນມີ. ພວກອາເມລິກາໃຕ້ເຂົ້າມາໃນອາເມລິກາ ມັນກໍຄິດແບບນັ້ນ. ມັນຄິດແບບຊ້າຍໆ ຕ້ານອາເມລິກາ, ແຕ່ຢາກມາຢູ່ອາເມລິກາໄດ໋, ຟັງເດີ. ແລະມີອີກພວກເມັກຊິກັນທີ່ໜີຈາກລັດຖະບານຊ້າຍໃນເມັກຊິກຫັ້ນນະ, ເຂົ້າມາຢູ່ອາເມລິກາກໍແມ່ນໂປຣອາເມລິກັນພວກນີ້ນະ. ຄົນເອເຊຍເຮົາກໍມີໂປຣອາເມລິກັນທີ່ໜີມາຈາກລາວ, ໜີມາຈາກຫວຽດນາມ, ໜີມາຈາກຂະເໝນ. ມາຈໍຣິຕີ້ແລ້ວໂປຣອາເມລິກັນພວກນີ້ນະ. ແຕ່ວ່າພວກລິງບໍ ພວກອັນນັ້ນມີບໍ? ມີແຕ່ບໍ່ຫຼາຍ. ດັ່ງນັ້ນ ພວກຈີນແນໃສ່ໃຜ? ຈີນກໍຕ້ອງແນໃສ່ຄົນອາເມລິກາແທ້ໆ. ພັກການເມືອງ, ກຸ່ມການເມືອງ ເຂົ້າມາແບບໃດ? ຕອນພັກເດໂມແຄຣັດຂຶ້ນມາອຳນາດ, ຈີນກໍເຂົ້າມາແບບໃດ? ຂໍອະນຸຍາດຕັ້ງອົງກອນ, ຕັ້ງສະຫະພັນນັ້ນຕັ້ງນີ້ຂຶ້ນມາ, NGO ຂຶ້ນມາຫຼາຍ. ອ່ານຕາມກົດໝາຍອາເມລິກາ, ລັດນີ້ແບບນີ້, ລັດນັ້ນແບບນັ້ນ, ແຕ່ລະລັດບໍ່ຄືກັນ. ດັ່ງນັ້ນ ຈີນເຂົ້າມາແຕ່ລະລັດ ແບບດຽວເຂົ້າມາການາດາ, ເຂົ້າມາຫາໃຜ? ເຂົ້າມາເມືອງມົງເຣອານ, ຍົກປະຕູໂຂງຈາກເມືອງຈີນມາຕັ້ງຢູ່ການາດາໂລດ, ບໍ່ໄດ້ຫຼໍ່ຢູ່ນີ້ເດ້, ຫຼໍ່ຈາກເມືອງຈີນ, ໃສ່ກຳປັ່ນມາຕັ້ງປ້າຍ Chinatown. ແຕ່ດຽວນີ້ໄຊນາທາວຮ້າງແລ້ວ ມາຕັ້ງໄຊນາທາວ ແລ້ວໄປຕັ້ງຫຍັງອີກ? ຮ້ານຄ້າສຳຄັນ ຮ້ານຄ້າສຳຄັນມາຈາກເມືອງຈີນໄປຕັ້ງ ເຫັນບໍ່? ທົ່ວປະເທດ ຮ້ານຄ້າຂອງການາດານີ້ ພວກຕະຫຼາດ ຕະຫຼາດອີ່ສັງ ຕະຫຼາດຂອງຈີນທີ່ຕັ້ງຂຶ້ນມາໃໝ່ນີ້ນະ ຕັ້ງຂຶ້ນມາ ເຂົາຮ້ອງວ່າອາຫານ ເລື່ອງອາຫານ ເລື່ອງອາຫານນີ້ມັນຄຸມເບິດ ອາຫານການກິນ ນີ້ ແລ້ວເອົາຄົນມັນອີກມາຂາຍ ບໍ່ມີ ມັນບໍ່ເອົາຄົນຢູ່ໃນນີ້ ເອົາຄົນມາຈາກເມືອງຈີນເບິດ. ປະເທດການາດາກໍຈະຕາຍແບບນີ້ ຕາຍແບບບໍ່ໄດ້ຮູ້ເມື່ອນີ້ແຫຼະ ເຫັນບໍ່? ຄົນການາດາເຂົາເລີ່ມຕື່ນແລ້ວ ດຽວນີ້ເລີ່ມຕໍ່ຕ້ານລັດຖະບານແລ້ວເດີ. ລັດຖະບານຄັກນີ້ນີ້ແຮງຄັກນີ້ນະ ຕັ້ງແຕ່ອີຕາປາກບ້ຽວໄປຊ່ອຍຈີນ ເອົາບໍລິສັດໄປໃຫ້ຈີນຈົນເບິດ ຄົນການາດາຕົກງານ ໄປຜະລິດຢູ່ພຸ້ນເບິດ ນາຍທຶນລວຍເງິນ ເພາະຈ້າງແຮງງານຖືກ ແຕ່ວ່າປະຊາຊົນບໍ່ມີງານທຳ ຄ່າຄອງຊີບຖີບຂຶ້ນ ບ້ານຖີບຂຶ້ນ ເຮືອນຖີບຂຶ້ນ ດີແຕ່ວ່າຂ້າພະເຈົ້າຊື້ເຮືອນໄວ້ກ່ອນ. ຕັ້ງແຕ່ກ່ອນເຮືອນຢູ່ນີ້ລາຄາເທົ່າໃດ? ຫຼັງລະແສນດອນ. ດຽວນີ້ຫຼັງທີ່ຊື້ແສນດອນນີ້ກາຍເປັນເກືອບລ້ານແລ້ວ. ບ້ານຂ້າພະເຈົ້າຊື້ນີ້ເກືອບລ້ານແລ້ວ ໃນເມືອງອີກບາດນີ້. ຜູ້ໃດບໍ່ມີເງິນລ້ານຊື້ບ້ານບໍ່ໄດ້ແລ້ວດຽວນີ້ນະ. ເຈັດແປດແສນຂຶ້ນເມືອ ເງິນເດືອນສອງຜົວເມຍຊື້ບ້ານບໍ່ໄດ້ດຽວນີ້. ພວກກຳມະກອນຊື້ບ້ານບໍ່ໄດ້ແລ້ວດຽວນີ້ນະ. ແຕ່ກີ້ຊື້ໄດ້ ດຽວນີ້ຊື້ບໍ່ໄດ້. ກຳມະກອນທຳມະດານີ້ບໍ່ມີປັນຍາແລ້ວ. ຄ່າເຊົ່າບ້ານຊື່ໆ ພີ່ນ້ອງ 1,500 ໂດລາຕໍ່ເດືອນ. ຄ່າເຊົ່າບ້ານເດ້ ສອງຫ້ອງນອນເດ້ 1,500 ໂດລາເດີ. ເຫັນບໍ່ລະ? ດັ່ງນັ້ນ ຄົນຈະທຸກລົງ. ຈີນເຂົາຍຶດໄປ. ຄວາມຮັ່ງມີ ຄວາມເປັນດີ ຄວາມຢູ່ດີກິນດີ ຈີນນັ້ນແຊກແຊງເອົາໄປເບິດ. ລັດຖະບານບໍ່ມື່ນຫູມື່ນຕາໃນການາດາ. ແຕ່ຍັງລະບົບປະຊາທິປະໄຕ ລະບົບສິດທິມະນຸດຍັງຢູ່, ແຕ່ລະບົບເສດຖະກິດຕາຍແລ້ວ, ເລີ່ມຕາຍ. ຕາຍໃຫ້ຈີນແລ້ວ. ຊ້ຳບໍ່ໜຳໄປຂັດແຍ່ງກັບອາເມລິກາອີກບາດນີ້. ຖ້າລັດຖະບານການາດາຊິຫັກຫຼັງອາເມລິກາ, ຊິໄປຈັບມືຢູໂຣບ, ຊິໄປຈັບມືຈີນ, ທ່ານນາຍົກຄູ່ມື້ນີ້ໃດ໋, ຂ້າພະເຈົ້າເບິ່ງຢູ່, ບໍ່ທັນໄດ້ເວົ້າຫຍັງ. ປຶບ ເພິ່ນຊິຕັດນັ້ນຕັດນີ້, ຄັນຕັດແມ່ນເພິ່ນເຈັບໃດ໋, ເພາະເພິ່ນເອົາເງິນອາເມລິກາມາເດ, ເພິ່ນຂາຍອາເມລິກາ, ລູກຄ້າເພິ່ນອາເມລິກາ. ຄັນເພິ່ນຕັດປຶບ, ສົມມຸດຕັດໄຟຟ້າ, ເພິ່ນຊິໄປຂາຍໃຜໄຟຟ້າ? ເພິ່ນມີແຕ່ອາເມລິກາເທົ່ານັ້ນເພິ່ນຂາຍໃຫ້ນະ. ເພິ່ນຊິໄປຂາຍເມືອງຈີນໄດ້ຫວາ? ເພິ່ນຊິໄປຂາຍປະເທດອື່ນໄດ້ຫວາ? ບໍ່ໄດ້. ອາເມລິກາຕັດຫຍັງປຶບ, ປິດເລື່ອງການຂົນສົ່ງຂົວ ອາມາໂຊນຕ່າງໆ ໄປບໍ່ໄດ້. 12,000 ບໍລິສັດຂອງອາມາໂຊນທົ່ວປະເທດການາດາ, ຄົນງານເປັນຫຼາຍໝື່ນຄົນ ບໍ່ມີງານທຳ, ຕົກງານພີ່ນ້ອງ. ມາກັກນີ້ເດນມາກ ເບື້ອງຕົ້ນດັງ ຢູໂຣບສົ່ງເສີມມາກັກນີ້ ປາໄສເກັ່ງ ຕໍ່ຕ້ານອາເມລິກາເກັ່ງ, ຖືກໃຈຄົນຢູໂຣບ ຖືກໃຈ. ຜູ້ໃດຕ້ານອາເມລິກາເພິ່ນຖືກໃຈ. ຕອນນີ້ມາກັກນີ້ເດີນໝາກໄປ ເດີນໝາກໄປ ໄປໄກເດ້ບາດນີ້, ໄກໄປຕິກໆ ໄກໄປຕິກໆ. ຊິປະກາດເປັນປະເທດຫຍັງບາດນີ້? ຊິປະກາດເປັນປະເທດຄອມມິວນິດ? ຊິປະກາດເປັນປະເທດຈີນບໍ? ນີ້ ແລະຢ່າລືມເດ້ບາດນີ້ ອາຫານການກິນຂອງປະເທດຈີນ ໝາກໄມ້ຕ່າງໆ ລ້າງຢາພິດ ໂອບຢາພິດ ໃສ່ຢາພິດໃນໝາກໄມ້ ເອົາປະປົນເຂົ້າມາ. ເຮ ພີ່ນ້ອງ ສ່ວນໃນອາເມລິການີ້ເປັນແບບໃດ? ໃນອາເມລິການີ້ ໂດນັລ ທຣຳ ຈັບຕາແລ້ວບາດນີ້ ຈັບແລ້ວ ກວດແລ້ວ ອົງກອນການກຸສົນ NGO ຕ່າງໆ ທີ່ຈີນແຊກຊຶມເຂົ້າມານັ້ນ ທີ່ຄອມມິວນິດສົ່ງແຊກຊຶມເຂົ້າມາ ຮອດວັດວາສາສະໜາ ພວກສາສະໜາ ພວກວັດ ພວກອົງກອນຕ່າງໆ ອົງການການກຸສົນ ທີ່ຮັບເງິນຈີນມາເຄື່ອນໄຫວຕໍ່ຕ້ານອາເມລິກາ ໂຄສະນາຊວນເຊື່ອນີ້ນະ ແຕ່ຄົນການາດາບໍ່ເອົານຳເດີ. ລັດຖະບານຫັ້ນຢາກເປັນ ເພາະວ່າໄດ້ຢູ່ໃນອຳນາດເດ້ ໄດ້ຢູ່ໃນອຳນາດ. ແຕ່ປະຊາຊົນນີ້ເຂົາຕື່ນແລ້ວ ເຂົາບໍ່ຮູ້ ເຂົາບໍ່ເອົາເດ້ ເຂົາບໍ່ເອົາເດ້ ເລິກໆແລ້ວເຂົາບໍ່ເອົາເດ້ ເຂົາບໍ່ມັກເດ້. ນີ້ ເລື່ອງຂອງມັນນະ ລັດຖະບານນີ້ຈະຕົກ ຄັນເລືອກເທື່ອໜ້ານີ້ຕົກ. ດັ່ງນັ້ນ ພີ່ນ້ອງ ໃນຕອນນີ້ອາເມລິກາເລີ່ມຫຼິ້ນແລ້ວ ໂດນັລ ທຣຳ ເລີ່ມຫຼິ້ນແລ້ວ ຂ້າພະເຈົ້າເບິ່ງນະ ເລີ່ມຫຼິ້ນໜັກແລ້ວ ຈັດການພວກໃດເຄື່ອນໄຫວໂຄສະນາຊວນເຊື່ອຕາມໂຮງຮຽນ ຕາມໂຮງໝໍ ຕາມສະຖາບັນການສຶກສາ ແລະ ສະມາຄົມຕ່າງໆ ລະວັງວັດລາວ ທີ່ເຄື່ອນໄຫວໄປລະບອບຄອມມິວນິດຫັ້ນນະ. ເຂົາເວົ້າຄອມມິວນິດໂດຍຕົງໄດ້ບາດນີ້ນະ ອາເມລິກາເວົ້າເລີຍເດ້. ຂ້າພະເຈົ້າຟັງຕຳຫຼວດ ຟັງເຈົ້າໜ້າທີ່ ຟັງລັດຖະບານເຂົາເວົ້ານະ ຟັງນັກຂ່າວເຂົາເວົ້າ ດຽວນີ້ອອກມາຕ້ານຄອມມິວນິດກັນເປັນແຖວເລີຍດຽວນີ້ນະ ເປີດໂປງແລ້ວບາດນີ້ນະ. ພວກໃດທີ່ໄປໂຄສະນາຊວນເຊື່ອເປັນຄອມມິວນິດໃນອາເມລິກາ ລະວັງເດີ ສັນຊາດເດີ. ຢ່າລືມພວກທ່ານຖືກສອນສັນຊາດເດີ. ຢ່າລືມ ແຕ່ການາດານີ້ ມັນຈະປ່ຽນດອກ ຄັນພັກໜຶ່ງຂຶ້ນມາປຶບ ເຂົາກໍປ່ຽນແລ້ວ. ດຽວນີ້ພັກລິເບີໂຣນີ້ຕົກແທ້ໆ. ດັ່ງນັ້ນ ຈັສຕິນ ທຣູໂດ ເຫັນວ່າພັກຂອງຕົວເອງເປັນແບບນັ້ນ ກໍເລີຍລາອອກ. ທີ່ຈິງ ຈັສຕິນ ທຣູໂດ ບໍ່ໄປແຮງປານນັ້ນ ແຕ່ເທົ່ານີ້ໄປແຮງ ລາອອກແລ້ວ. ລາວລາອອກຈາກພັກພຸ້ນເດ້. ນີ້ ດັ່ງນັ້ນ ພີ່ນ້ອງ ໃນເມື່ອເປັນແບບນີ້ ອາເມລິການີ້ຈັບຕາທຸກກະບຽດນິ້ວ. ຂ້າພະເຈົ້າຂໍຝາກຄຳເຕືອນມາເຖິງຄົນລາວ ຄົນລາວທີ່ອຽງຄອມມິວນິດໃນອາເມລິການັ້ນນະ ຢູ່ບ້ານເພິ່ນໃຫ້ເຮັດຈັ່ງເພິ່ນ ເຂົ້າບ້ານໃຫ້ຫຼິວຕາຕາມ. ຢ່າໄປເຄື່ອນໄຫວການເມືອງເປັນຄອມມິວນິດ ເປັນຝ່າຍຊ້າຍໃນອາເມລິກາ. ເໜື່ອຍທຳໄມ? ຄັນຮູ້ແລ້ວກໍເປັນຫຍັງບໍ່ເວົ້າແຫຼະ? ເຂົາກໍມາໃນຮູບນັ້ນເດ້ ອົງກອນແບບນັ້ນເດ້. ເຂົ້າປະເທດໄທເຂົາກໍມາແບບນັ້ນແຫຼະ ເຂົາມາອົງກອນແບບນັ້ນແຫຼະ. ດຽວນີ້ໃນອາເມລິກາເຂົາປາບ ດຽວນີ້ເຂົາປາບອົງກອນແບບນັ້ນເດ້. ເຂົາສືບສວນວ່າເຈົ້າເຮັດຫຍັງ ເຈົ້າເຄື່ອນໄຫວຫຍັງ ເຈົ້າໃນໜັງສືເຈົ້າ ຄືສົມມຸດຂອງລຸງນີ້ນະ ອົງກອນຂອງລຸງນີ້ ສິດທິມະນຸດ ເຄື່ອນໄຫວຫຍັງ ຕໍ່ຕ້ານຄອມມິວນິດ ຕໍ່ຕ້ານການລະເມີດ ເຫັນບໍ່? ເຄື່ອນໄຫວທາງການເມືອງ ລຸງບອກໄປນັ້ນເດ້. ລຸງບໍ່ໄດ້ວ່າໄປໂປຣຄອມມິວນິດ ໄປເຮັດນັ້ນນີ້ ແຕ່ຖ້າເຈົ້າໄປນອກຈາກທີ່ເຈົ້າຂຽນໄວ້ນັ້ນນະ ໃນສະຕາຕູຂອງເຈົ້ານັ້ນ ໃນທຳມະນູນຂອງເຈົ້ານະ ເຂົາຈັດການໂລດ. ຖ້າເຈົ້າມີຊັບສິນ ຊັບສິນນີ້ມາແຕ່ໃສ? ທຳມະດານີ້ຊັບສິນເຈົ້າບໍ່ມີ ເຈົ້າອົງກອນບໍ່ຫາກຳໄລເດ້ Non Profit Organization ເຈົ້າບໍ່ສາມາດມີເງິນເຂົ້າອອກໄດ້ເປັນຫຼາຍລ້ານຫຼາຍໝື່ນ ບໍ່ມີ. ເຈົ້າມາຊື້ເຄື່ອງອຸປະກອນແບບອັນນັ້ນໄດ້ຢູ່ ແຕ່ເຈົ້າຈະເອົາມາເຄື່ອນໄຫວການເມືອງບໍ່ໄດ້. ນັ້ນນະ ເຂົາໄປກວດເບິ່ງເງິນຂອງອົງກອນນີ້ ເປັນເງິນມະຫາສານເຊື່ອງຊ້ອນໄວ້ ເປັນເງິນມາຈາກຈີນ ເປັນເງິນມາຈາກການເມືອງ ແລ້ວເຄື່ອນໄຫວໃນອາເມລິກາ ແຊກຊ້ອນການເມືອງການເລືອກຕັ້ງ ແຊກຊຶມເຂົ້າໜ່ວຍການເລືອກຕັ້ງ ນີ້ ເພື່ອໃຫ້ຝ່າຍນັ້ນໄດ້ ໃຫ້ຝ່າຍຂອງພວກນັ້ນໄດ້. ດັ່ງນັ້ນເຂົາຈັບແລ້ວ ດຽວນີ້ອາເມລິກາເຂົາເລີ່ມຈັບ ເລີ່ມຈັດການ ເລີ່ມຄລີນແລ້ວ. ຂ້າພະເຈົ້າເວົ້າໜັກມານີ້ສອງ